ສະບາຍດີ ສະບາຍດີເດີ ສະບາຍດີທ່ານຜູ້ຊົມ ທ່ານຜູ້ເບິ່ງເນາະ ທ່ານຜູ້ຟັງທຸກທ່ານທຸກຄົນ. ຍິນດີຕ້ອນຮັບເຂົ້າສູ່ການຖ່າຍທຳ ຫຼືວ່າການບັນທຶກພາບ ໄວ້ເປັນຄວາມຊົງຈຳ ເປັນອະນຸສາວະລີແຫ່ງບຸນ ທີ່ຂ້າພະເຈົ້າໄດ້ຮັບໜ້າທີ່ມອບໝາຍຈາກຄະນະເຈົ້າພາບ ເປັນຜູ້ບັນທຶກພາບ ເກັບກຳຂໍ້ມູນຕ່າງໆ ເພື່ອຈະໄດ້ເປັນອະນຸສອນສະຖານໃຫ້ພວກເຮົາໄດ້ເບິ່ງຍ້ອນຫຼັງເນາະ. ມື້ນີ້ກໍເປັນວັນທີ 21 ທ່ານຜູ້ຊົມ ວັນທີ 21 ເດືອນ 6 2025 ຫຼືວ່າ ພ.ສ. 2568 ເປັນມື້ທີ່ທາງຄະນະເຈົ້າພາບ ໂດຍສະເພາະແມ່ນຄອບຄົວຍາແມ່ສາວີ ໄຊປັນຍາ ເພິ່ນກໍມີຈິດເຫຼື້ອມໃສ ມີໃຈເປັນບຸນຕໍ່ພະພຸດທະສາສະໜາ ໄດ້ຕັ້ງກອງອັດຖະ ຫຼືວ່າກອງບຸນ ທ່ານຜູ້ຊົມ ຂຶ້ນເປັນຈຳນວນສາມກອງ ຫຼືວ່າສີ່ກອງ ຕາມທີ່ເພິ່ນໄດ້ຂຽນໄວ້ໃນບັດຂ່າວບຸນ. ຈຸດປະສົງຈຳນົງໝາຍກໍເພື່ອເປັນການອຸທິດສ່ວນບຸນສ່ວນກຸສົນໄປຫາຜູ້ເປັນມານດາບິດາ ແລະກະສາມີ. ນອກນັ້ນກະຍັງອຸທິດບຸນໃຫ້ບຸບພະກາລີ ຫຼືວ່າຜູ້ມີຄຸນ ບໍ່ວ່າຈະເປັນທັງຍາດຕິພີ່ນ້ອງ ຜູ້ທີ່ລ່ວງລັບດັບຂັນຈາກປະລະໂລກເບື້ອງນີ້ໄປສູ່ໂລກເບື້ອງໜ້າ ໂດຍການປະຕິບັດຕາມຮີດຕາມຄອງ ປະຕິບັດຕາມປະເພນີລາວເຮົາ ໂດຍມີພະທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າຂອງເຮົາ ທີ່ໄດ້ເທດສະໜາສັ່ງສອນວ່າ ເມື່ອບິດາມານດາ ຫຼືວ່າຍາດຕິພີ່ນ້ອງລ່ວງລັບດັບຂັນຈາກໂລກນີ້ໄປແລ້ວ, ຄົນທີ່ຢູ່ເບື້ອງຫຼັງທີ່ສາມາດສົ່ງນິມິດໄປເຖິງ ຫຼືວ່າສົ່ງສັນຍານໄປຮອດ ກໍມີແຕ່ບຸນ, ມີແຕ່ບຸນກຸສົນເທົ່ານັ້ນ. ສະນັ້ນມື້ນີ້ທາງເຈົ້າພາບເພິ່ນຈຶ່ງມີຈິດເຫຼື້ອມໃສໃຈສັດທາ ຕັ້ງອົກຕັ້ງໃຈ ພ້ອມໜ້າພ້ອມຕາ ພ້ອມລູກພ້ອມຫຼານເນາະ ໄດ້ຕັ້ງກອງບຸນຂຶ້ນສາມກອງ ທ່ານຜູ້ຊົມ ຢູ່ທີ່ວັດພະຍອດແກ້ວ. ອັນນີ້ກໍຈະເປັນພາບບັນຍາກາດທີ່ທາງຍາພໍ່ຍາແມ່ເຮົາໄດ້ເບິ່ງໄດ້ຊົມເນາະ. ອັນນີ້ກໍຫຼານນ້ອຍ ກຳລັງເປັນຕາຮັກເນາະ. ອັນນີ້ຄືຜູ້ທີ່ສືບທອດມູນມໍລະດົກຈາກແມ່ ຖືວ່າ ອັນນີ້ກໍເປັນພາບທີ່ທາງຄອບຄົວເພິ່ນ ຍາແມ່ສາວີ ໄຫວ້ພະ ໄຫວ້ພະເກັ່ງເລີຍເພິ່ນເນາະ. ອັນນີ້ກໍເປັນພາບລວມໆ ທ່ານຜູ້ຊົມ ການນຳໜ້າພາທາງໂດຍມັກກະທາຍົກ ທ່ານສິດນ້ອຍ ທ່ານສີພູທອນ ຖືວ່າເປັນມັກກະທາຍົກປະຈຳວັດເຮົາ ເປັນຜູ້ສືບທອດເນາະ. ເອົາ ກະທ່ານຜູ້ຊົມກະເບິ່ງໄປເລື້ອຍໆ ເພາະວ່າຄລິບວິດີໂອນີ້ກະຄ່ອນຂ້າງຈະຍາວ ທ່ານຜູ້ຊົມກະເບິ່ງໄປເລື້ອຍໆເນາະ. ສຳລັບຜູ້ຂ້າກະຈະພາກໄປເລື້ອຍໆ ທ່ານຜູ້ຊົມ ຢ່າຟ້າວເບື່ອສຽງກັນເດີ. ຖ່າຍໃຫ້ທັງຍາພໍ່ຍາແມ່ເຮົາໄດ້ເບິ່ງໄດ້ຊົມ ເປັນຄວາມຊົງຈຳເນາະ ເປັນຄວາມຊົງຈຳ ເປັນເມມໂມຣີ ເອີ້ນວ່າເປັນພາບແຫ່ງບຸນ. ມີແຕ່ເຮົາເທົ່ານັ້ນທີ່ໄດ້ເບິ່ງໄດ້ຊົມພາບແບບນີ້. ນີ້ກໍຈະເປັນຫຼວງພໍ່ຜາໄຊເດີທ່ານຜູ້ຊົມ ເປັນຫຼວງພໍ່ຜາໄຊທີ່ສັກສິດເນາະ ສັກສິດທີ່ສຸດຄູ່ບ້ານຄູ່ເມືອງ. ນີ້ກໍເປັນຈອມວັດເຮົາ. ມື້ນີ້ກໍຖືວ່າພິເສດຫຼາຍເນາະ ເພາະວ່າທາງຄະນະສາຍທານສັດທາຜູ້ໃຈບຸນມາຮ່ວມຫຼາຍໆ ລົ້ນວັດລົ້ນວາທ່ານຜູ້ຊົມ. ອັນນີ້ຖືວ່າມາດ້ວຍບຸນ ມາດ້ວຍບຸນ ມາດ້ວຍກຸສົນ ມາດ້ວຍຈິດສັດທາ ບໍ່ມີຜູ້ໃດບັງຄັບເນາະ ບໍ່ມີຜູ້ໃດບັງຄັບ. ຖືວ່າເຮົາມາດ້ວຍກຳລັງແຫ່ງບຸນພາມາ ເພິ່ນວ່າ ບຸນສຳພັນນີ້ ຍາແມ່ເພິ່ນກຳລັງມາເນາະ ກັບລູກສາວ ເປັນຕາຮັກ ຕາຮັກຕາແພງເນາະ. ນີ້ກໍເປັນພະພຸດທະຮູບບ່ອນໃສ່ບາດ ທ່ານຜູ້ຊົມ ບ່ອນໃສ່ບາດ ບາດກໍຈະມີຫຼາຍໜ່ວຍເນາະ. ອັນນີ້ກໍຄືໂປສເຕີທີ່ທາງວັດເພິ່ນໄດ້ເຮັດ ຖືວ່າລາຍຊື່ທີ່ອຸທິດບຸນຫາເພິ່ນກໍຂຽນຮຽບຮ້ອຍ ຖືວ່າສົມບູນເພີເຟັກທຸກຢ່າງເນາະ. ສຳລັບບ່ອນຕັກບາດກໍຈະມີຢູ່ສອງບ່ອນ ອັນນີ້ທາງຜູ້ໃຈບຸນເນາະ ມາຮ່ວມຢ່າງຫຼວງຫຼາຍ ທ່ານຜູ້ຊົມ ເຫັນບໍ່? ນັ່ງຕາກແດດ ຜິງແດດ ມື້ນີ້ອາກາດດີ ທ່ານຜູ້ຊົມ ອາກາດດີດີ. ນີ້ກໍຈະເປັນໂຮງທານເຈົ້າພາບ Beautiful Mom ໂຮງທານແມ່ຄົນສວຍ ງາມທັງກາຍ ງາມທັງໃຈເນາະ ເຮັດໄປນຳ ກິນໄປນຳ. ອັນນີ້ເອີ້ນວ່າບຸນ ທ່ານຜູ້ຊົມ ເອີ້ນວ່າບຸນເນາະ ບໍ່ຕ້ອງຖືສາກັນ. ນີ້ງາມທັງກາຍ ງາມທັງໃຈເດ້ ເພິ່ນວ່າເນາະ. ນີ້ກໍເປັນເຝີ ທ່ານຜູ້ຊົມ ວ້າ ເບິ່ງຮູບກໍເປັນຕາແຊບ ເຮັດແລ້ວນ້ຳລາຍໄຫຼ. ເຮົາຊິເປີດໃຫ້ເບິ່ງ ຊິເປີດ ໜຶ່ງ ສອງ ສາມ ປ້າວ ວ້າວ ລູກຊີ້ນເຕັມໝໍ້ເລີຍ ທ່ານຜູ້ຊົມ. ເຝີນີ້ກໍ 5 ນາທີໝົດ ທ່ານຜູ້ຊົມ 5 ນາທີໝົດ ເພາະວ່າຄົນຫຼາຍ. ອັນນີ້ຄືຄະນະເພິ່ນ ທີ່ຫ້າງຫາກະກຽມເຝີໝໍ້ບັກໃຫຍ່ ໃຜກໍວ່າແຊບເດີ ເຝີນີ້ແຊບຫຼາຍວ່າຊັ້ນ. ບໍ່ຮອດ 5 ນາທີໝົດເນາະ. ນີ້ກໍສະຖານທີ່ເພິ່ນຫ້າງຫາກະກຽມ ທ່ານຜູ້ຊົມເນາະ. ນີ້ຜູ້ກິນກໍກິນໄປນຳ. ນີ້ຍາແມ່ເຮົາ ຍາແມ່ໃຫຍ່ ຍາປ້າຜູ້ໃຈບຸນ. ມາເບິ່ງພາບບັນຍາກາດອາຫອກອາຫານ ທ່ານຜູ້ຊົມ ຫຼວງຫຼາຍ ປ້າ ເຕັມໂຕະເຕັມຕັ່ງ ທ່ານຜູ້ຊົມ. ອັນນີ້ສະແດງເຖິງຄວາມຮ່ວມໄມ້ຮ່ວມມື ເປັນຈິດໜຶ່ງໃຈດຽວ ທີ່ທາງຄະນະທ່ານເຈົ້າພາບເພິ່ນໄດ້ມາຮ່ວມ ກໍບໍ່ທຳມະດາເນາະ. ແມ່ຄົວເຮົານີ້ກໍຫົວປັກຫົວປຳ ທ່ານຜູ້ຊົມ. ໃຜກໍວ່າ ໂອ້ຍ ບໍ່ເປັນຫຍັງ ງານເຕັມທີ່ ເຕັມທີ່ ງານນີ້ເຕັມທີ່ ເຕັມທີ່ອີ່ຫຼີອະຫຼໍ ທ່ານຜູ້ຊົມເນາະ. ເຮັດແລ້ວກໍອະນຸໂມທະນາ ສາທຸບຸນສາທຸການ ດ້ວຍຈິດດ້ວຍໃຈແທ້ໆເນາະ. ຍາພໍ່ຍາແມ່ເຮົາ ໜັກຊ່ວຍກັນຫາບ ຫຍາບຊ່ວຍກັນດຶງ ເພິ່ນວ່າເນາະ. ທາງໃນກໍຈະມີທາງຄະນະແມ່ຄົວ ຍາແມ່ວອກ ຍາແມ່ວີ ຍາແມ່ເຕ້ຍ ຍາແມ່ແອ ຍາແມ່ເພັດ ຜູ້ຕັກເຂົ້າກໍຕັກເຂົ້າ ໂອ້ຍ ຍິ້ມແຍ້ມແຈ່ມໃສເນາະ. ຍາແມ່ເພັດກໍຫ້າງຫາກະກຽມຂອງຢູ່ຂອງກິນ ບໍ່ໃຫ້ຂາດຕົກບົກຜ່ອງເນາະ. ເພິ່ນວ່າງານນີ້ເຕັມທີ່ລູກເອີຍ. ອໍ ອາຫານກໍມີແຕ່ແຊບໆ ທ່ານຜູ້ຊົມ ເຫັນແລ້ວກໍນ້ຳລາຍໄຫຼ. ໂພດ ເຫັນບໍ່? ອັນນີ້ມັນສະແດງເຖິງຜົນພອຍໄດ້ຈາກການເຮັດບຸນນຳວັດນຳວາ ເຮັດນຳພໍ່ແມ່ຄູບາອາຈານ ທີ່ເຮົາມີຄວາມເຫຼື້ອມໃສ ມີໃຈເປັນບຸນ. ອັນນີ້ແຫຼະບຸນພີ່ນ້ອງ. ຕອນເຮົາຍັງມີຊີວິດ ເຮົາກໍສະສົມບຸນ ສະສົມຄຸນງາມຄວາມດີໄວ້ເນາະ. ເມື່ອເຮົາລົ້ມຫາຍຕາຍຈາກໂລກນີ້ໄປກໍແລ້ວ ບໍ່ມີຫຍັງທ່ານຜູ້ຊົມ ມີແຕ່ບຸນເທົ່ານັ້ນທີ່ຈະຕິດຕາມສູ່ປະລິຍະພົບເບື້ອງໜ້າ ມີແຕ່ບຸນເທົ່ານັ້ນ. ຄົນເຮົາເກີດມາລວຍ ເກີດມາທຸກ ເກີດມາຈົນ ເກີດມາຍາກ ກໍດ້ວຍບຸນນຳພາ ວາສະໜານຳສົ່ງ. ເຮັດບຸນຫຼາຍ ເຮົາກໍໄດ້ເກີດໃນພົບພູມທີ່ດີ. ກໍຄືຍາພໍ່ຍາແມ່ເຮົາທີ່ຂ້າພະເຈົ້າໄດ້ຖ່າຍບັນທຶກພາບຢູ່ນີ້ ລ້ວນແລ້ວແຕ່ເປັນຜູ້ມີບຸນ. ຜູ້ຊາຍກໍເປັນເທບພະບຸດສຸດຫຼໍ່ ຜູ້ຍິງກໍເປັນເທບທິດາສຸດສວຍ ຖືວ່າເປັນຜູ້ມີບຸນຫຼາຍ. ບຸນນອກນັ້ນກະເຮົາໄດ້ເກີດມາເປັນມະນຸດ ທ່ານຜູ້ຊົມ. ບຸນຈາກການເກີດມາເປັນມະນຸດນີ້ ຖືວ່າເປັນບຸນທີ່ສູງທີ່ສຸດເດີທ່ານຜູ້ຊົມ. ນີ້ກໍເປັນພາບເມມໂມຣີທີ່ທາງຄອບຄົວເພິ່ນໄດ້ບັນທຶກໄວ້ເນາະ. ນີ້ກໍຄືຮູບອະດີດສາມີເພິ່ນ ທີ່ອຸທິດບຸນໃຫ້ໃນມື້ນີ້. ຫວັງວ່າດວງຈິດດວງວິນຍານຄົງຈະມາໂຈມຈັບຮັບເອົາສ່ວນບຸນທັງຫຼາຍທີ່ທາງຄະນະຄອບຄົວເພິ່ນໄດ້ອຸທິດໃຫ້ ໂດຍສະເພາະແມ່ນພັນລະຍາອຸທິດໃຫ້ເນາະ. ກະຄົງຈະໄດ້ຮັບ ແລະ ເອົາຕົນໄປເກີດທີ່ດີເຖິງສຸກ ໄປພົບພູມທີ່ສູງສົ່ງ ກໍຄືໂລກສະຫວັນ. ຄົນຫຼາຍທ່ານຜູ້ຊົມ ຄົນຫຼາຍເນາະ ຈົນທັງພໍ່ອອກແມ່ອອກ ຫຼືວ່າຜູ້ໃຈບຸນເນາະ ເອົາຕັ່ງເອົາໂຕະອອກມາໃຫ້ຄົນໄດ້ນັ່ງອີກເພີ່ມເຕີມວ່າຊັ້ນ ຄົນຫຼາຍພິລຶກ. ນີ້ເຫັນບໍ່? ຮ່ວມດ້ວຍຊ່ວຍກັນເນາະ ຮ່ວມດ້ວຍຊ່ວຍກັນ. ເອົາ ຕໍ່ໄປກໍຈະໃຫ້ທຸກທ່ານທຸກຄົນໄດ້ຟັງເທດ ຟັງເທດສະໜາທຳ ເອົາທຳມະເຂົ້າສູ່ຈິດສູ່ໃຈເນາະ. ສຳລັບຜູ້ຂ້າກໍຈະໄດ້ຍຸຕິສຽງໄວ້ສ່ຳນີ້ກ່ອນເດີ. ຂໍຂອບໃຈ ຟັງເທດຕໍ່ໄປເນາະ ຂໍຂອບໃຈເດີ. ນິມິດຕັງສາທຸຮູປານັງ ກະຕັນຍູກະຕະເວທິຕາ ອິໂຕປະລັງທຳມັງ ສັກກັດຈັງ ໂສຕະໂພຕີຕິ. ກ່ອນອື່ນຂໍອະນຸຍາດຍາທ່ານໃຫຍ່ທັງສາມ ນ້ອມນະມັດສະການພະເຖລານຸເຖລະ ຈະເລີນພອນສັດທາອອກຕົນຍາດໂຍມ ທີ່ມາຮ່ວມສ່ວນບຸນກຸສົນ ສ້າງບຸນກຸສົນຮ່ວມ ຍາແມ່ສະຫວີ ໄຊປັນຍາ ພ້ອມດ້ວຍລູກຫຼານ ຄອບຄົວພໍ່ອອກ ສົມພະນິດ ແມ່ອອກ ສຳລີ ອຸດົມວິໄລ ຄອບຄົວພໍ່ອອກ ພິທັກ ກູສະກຸນທຳ ແມ່ອອກ ລັດສະໝີ ໄຊປັນຍາ ທີ່ໄດ້ສ້າງບຸນສ້າງກຸສົນຕັ້ງກອງອັດຖະຂຶ້ນທັງສີ່ກອງໃນມື້ນີ້ ເພື່ອຈະໄດ້ອຸທິດສ່ວນບຸນກຸສົນໄປຫາພໍ່ອອກ ໄພສີ ໄຊປັນຍາ, ພໍ່ເຖົ້າ ສົງຄີ, ອອກ ເອັດດີ້ ແລ້ວກໍພໍ່ອອກ ວຽງ ທີ່ເປັນພໍ່ເປັນແມ່ ເປັນອ້າຍເປັນນ້ອງຂອງເຮົາທັງຫຼາຍໃນມື້ນີ້. ເຊິ່ງທາງພຸດທະສາສະໜາ ຫຼືວ່າຄົນທັງຫຼາຍທີ່ຈາກໂລກນີ້ໄປສູ່ປະລະໂລກເບື້ອງໜ້າ ທີ່ຢັ້ງທີ່ເພິ່ງສ່ວນອື່ນແມ່ນເປັນທີ່ຢັ້ງທີ່ເພິ່ງບໍ່ໄດ້. ໝາຍຄວາມວ່າຊັບສົມບັດຕ່າງໆທີ່ເປັນຂອງໂລກເຮົາ, ລົດລາງ ຍານພາຫະນະ, ເຮືອນຊານບ້ານຊ່ອງຂອງເຮົາໃນປະລະໂລກ ຫຼືເມື່ອເຮົາຈາກໄປໄດ້, ມີແຕ່ບຸນເປັນທີ່ເພິ່ງຂອງເຮົາ. ເມື່ອມີແຕ່ບຸນ ເຮົາສ້າງບຸນໄດ້ແນວໃດ? ເພິ່ນວ່າເຮົາສາມາດສ້າງບຸນໄດ້ດ້ວຍ 10 ວິທີເນາະ, 10 ວິທີ. ບຸນຈະເກີດດ້ວຍ 10 ວິທີ 10 ປະການເນາະ. ເວົ້າຫຍໍ້ໆ ແບບຫຍໍ້ລະແມ່ນສາມປະການ. ສຳເລັດດ້ວຍການໃຫ້ທານ. ເມື່ອບຸນສຳເລັດດ້ວຍການໃຫ້ທານ, ເຮົາຈະໃຫ້ທານນີ້ ເຮົາກໍເລືອກບ່ອນໃຫ້, ບ່ອນໃດຊິໄດ້ບຸນຫຼາຍ. ເພິ່ນວ່າໃຫ້ແກ່ພະພິກຂຸສົງໄດ້ບຸນຫຼາຍ, ໃຫ້ແກ່ຄົນຍາກຄົນຈົນກໍໄດ້ບຸນຄືກັນ, ແຕ່ວ່າບຸນບໍ່ຫຼາຍສ່ຳໃຫ້ພະພິກຂຸສົງ. ໃຫ້ບຸນແກ່ຄົນຍາກຄົນຈົນ. ພະພຸດທະເຈົ້າເພິ່ນເຄີຍກ່າວໄວ້ວ່າ ຄົນເຮົາ ຫຼືວ່າສັດທັງຫຼາຍ ຖ້າວ່າຮູ້ຜົນຂອງບຸນ ທີ່ທຸກທ່ານທຸກຄົນກຳລັງເຫັນໃນຂະນະນີ້ແມ່ນທ່ານສິດນ້ອຍກຳລັງແຜ່ກັນເທດເນາະ, ແຜ່ກັນເທດ ໂດຍສະເພາະອະລິຍະສົງ. ແຕ່ພະສົງທີ່ເຮົາມົນມານີ້ເອີ້ນວ່າສົມມຸດຕິສົງເນາະ, ບວດໃນພະພຸດທະສາສະໜາມາ ຖືວ່າເປັນສົມມຸດຕິສົງ, ບໍ່ແມ່ນອະລິຍະສົງ, ບໍ່ແມ່ນຜູ້ເຖິງອະລະຫັນ ຕັດສະຮູ້ຕັດກິເລດໄດ້ເທື່ອ, ແຕ່ເປັນຜູ້ປະຕິບັດທີ່ຈະໄປສູ່ທາງມາແຕ່ ສປປ ລາວເນາະ, ເພິ່ນກໍໄດ້ມາຮ່ວມ. ອັນນີ້ເອີ້ນວ່າບຸນເກີດຈາກການໃຫ້ທານເນາະ, ເຮົາໃຫ້ທານແກ່ທຳແລ້ວ ຈິດທີ່ເຮົາກະທຳຢູ່ນີ້ ມັນຈະສ້າງວິບາກ, ເອີ້ນວ່າວິບາກ, ວິບາກ. ມັນຈະໃຫ້ຜົນເມື່ອ ກໍບໍ່ມີໂທດຈາກການຂ້າສັດ, ລະເວັ້ນຈາກການລັກຊັບ ກໍບໍ່ມີໂທດຈາກການລັກຊັບ, ບໍ່ໄດ້ຖືກຄຸກຖືກຕະລາງ, ລະເວັ້ນຈາກການປະພຶດຜິດໃນກາມ ຄືບໍ່ຜິດຊູ້ຜິດເມຍຜູ້ອື່ນເນາະ, ລູກເມຍຂອງຕົນເອງ, ບໍ່ໄປຜິດສິນຜິດທຳ ກໍຄືບໍ່ປະພຶດຜິດ, ດື່ມສຸລາເມໄລອັນເປັນເຄື່ອງແຫ່ງຄວາມປະໝາດເນາະ. ຕໍ່ໄປກໍຈະຖ່າຍໃຫ້ທຸກຄົນໄດ້ເບິ່ງພາບມຸມສູງ ທ່ານຜູ້ຊົມ. ອັນນີ້ແມ່ນຂ້າພະເຈົ້າໄດ້ຖ່າຍຮູບພາບມຸມສູງໃຫ້ທຸກຄົນໄດ້ເບິ່ງ ເພື່ອໃຫ້ທຸກຄົນໄດ້ເຫັນພາບລວມໆເນາະ ແລະກໍຟັງເທດໄປນຳ ຟັງ ນີ້ຖືວ່າ ເຂົ້າມາໃນຈິດຂອງເຮົາ ພາບບັນຍາກາດຄ່ອນຂ້າງດີຫຼາຍ ທ່ານຜູ້ຊົມ. ອັນນີ້ແມ່ນຍາດຕິພີ່ນ້ອງເພິ່ນກຳລັງມາເອົາອາຫານມາ ທ່ານຜູ້ຊົມ. ເບິ່ງລົດບັກຫຼາຍໆ ທ່ານຜູ້ຊົມ, ລົດເຂົ້າວັດບໍ່ໄດ້ເລີຍ ທ່ານຜູ້ຊົມ. ລົດຫຼາຍເນາະ, ລົດຫຼາຍ ຄົນຫຼາຍ. ຖືວ່າດ້ານນອກກໍເຕັມ ດ້ານໃນກໍບໍ່ພໍ. ເຫັນບໍ່? ເພິ່ນຖືເອົາອາຫານມາແຕ່ບ້ານແຕ່ເຮືອນມາສົມທົບກັນ. ຜູ້ນັ່ງກິນກໍກິນກ່ອນ ທ່ານຜູ້ຊົມ, ບຸນບ້ານເຮົາ. ແຊບໆ ແຊບໆ ທ່ານຜູ້ຊົມ. ນີ້ກໍຖ່າຍໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງເປັນພາບລວມໆເດີ. ຕ້ອງຂໍອະໄພເນາະ ສຳລັບການຈັບກ້ອງບາງເທື່ອອາດຈະສັ່ນໆແດ່ເນາະ ເພາະວ່າອາກາດມັນໜາວ ທ່ານຜູ້ຊົມ ເຫັນບໍ່? ແລະກະການເວົ້າການວ່າບາງເທື່ອອາດຈະບໍ່ຖືກອົກຖືກໃຈຍາພໍ່ຍາແມ່ເຮົາ ກໍຕ້ອງຂໍອະໄພເດີ ເພາະວ່າຊ່ວງນີ້ມັນອາກາດຄ່ອນຂ້າງໜາວ ແລ້ວກະເປັນຫວັດເປັນໄຂ້ ທ່ານຜູ້ຊົມ ເນາະ. ເທສະນາໄມບຸນສຳເລັດດ້ວຍການສະແດງ. ປະການສຸດທ້າຍເອີ້ນວ່າທິດຖຸຊຸກຳ ບຸນສຳເລັດດ້ວຍການເຮັດທິດຖິຄວາມເຫັນເຮົາໃຫ້ຖືກຕ້ອງເນາະ ບໍ່ເຫັນຜິດເປັນຖືກ ເຫັນຖືກເປັນຜິດເນາະ. ບາງຄົນເຫັນຜິດເປັນຖືກເນາະ ເຫັນຜິດເປັນຖືກຄືແນວໃດ? ໄປຍຶດວ່າເຮັດເຕັ້ນລຳຟັງເພງໄດ້ບຸນ ວ່າຊີ້ນະເນາະ ຫຼືວ່າໄປເຫັນຜິດວ່າຂ້າສັດແລ້ວໄດ້ບຸນ ເຫັນຜິດວ່າບຸນຄຸນພໍ່ແມ່ບໍ່ມີຈິງດອກ ວ່າຊີ້ນະເນາະ. ອັນນີ້ເອີ້ນວ່າຄວາມເຫັນຜິດ. ຖ້າມາເຮັດທິດຖິຄວາມເຫັນນັ້ນໃຫ້ຖືກຕ້ອງເນາະ ວ່າພໍ່ແມ່ມີບຸນມີຄຸນ ຄູບາອາຈານມີບຸນມີຄຸນແລ້ວ ຕອບບຸນແທນຄຸນນັ້ນ ຖືວ່າເປັນບຸນອັນເລີດເນາະ. ອັນນີ້ຄືທາງເກີດແຫ່ງບຸນ 10 ປະການ ເຊິ່ງມື້ນີ້ເນາະ ບໍ່ວ່າຈະເປັນຄອບຄົວລູກຫຼານຂອງແມ່ສະຫວີເນາະ ຄອບຄົວໄຊປັນຍາ ແລະອື່ນໆ ທີ່ໄດ້ມາເຮັດເພື່ອອຸທິດສ່ວນບຸນກຸສົນນີ້ ປະການໜຶ່ງກໍຄືເປັນການຕອບບຸນແທນຄຸນເນາະ ຕອບບຸນແທນຄຸນ. ພະພຸດທະເຈົ້າກ່າວວ່າ ນິມິດຕັງ ສາທຸຣູປານັງ ກະຕັນຍູກະຕະເວທິຕາ ຜູ້ທີ່ຮູ້ບຸນຄຸນຂອງຜູ້ອື່ນເນາະ ເປັນສັນຍະລັກແຫ່ງຄົນດີເນາະ. ຜູ້ໃດຮູ້ບຸນຄຸນຂອງຄົນອື່ນແລ້ວຕອບແທນ ເປັນສັນຍະລັກຂອງຄົນດີເນາະ. ຜູ້ໃດບໍ່ຮູ້ຄຸນນີ້ ເຮົາຮູ້ໂລດເນາະ ເຮັດຄຸນງາມຄວາມດີບໍ່ຂຶ້ນ ເຮັດໄປຄຸນງາມຄວາມດີແລ້ວ ບາງທີເຮັດຊ່ວຍເຫຼືອເກື້ອກູນ ແຕ່ສຸດທ້າຍມາຖືກ ວ່າຈັ່ງໃດ ແທງຂ້າງຫຼັງເນາະ ບໍ່ຖືກ ບໍ່ໄດ້ຕອບແທນ ອັນນີ້ເອີ້ນວ່າຄົນບໍ່ດີເນາະ. ເພາະສະນັ້ນພະເຈົ້າເອີ້ນວ່າ ຜູ້ໃດຮູ້ບຸນຄຸນເປັນສັນຍະລັກແຫ່ງຄົນດີເນາະ. ເພາະສະນັ້ນຄອບຄົວລູກຫຼານເນາະ ຄອບຄົວຍາແມ່ສະຫວີເນາະ ຄອບຄົວທ້າວສົມພະນິດ ແມ່ອອກສຳລີ ຄອບຄົວພໍ່ອອກພິທັກເນາະ ຄອບຄົວແມ່ອອກລັດສະໝີເນາະ ທີ່ເຮົາໄດ້ມາລະນຶກນຶກເຖິງບຸນຄຸນຂອງຜູ້ເປັນພໍ່ເປັນແມ່ ເປັນອ້າຍເປັນເອື້ອຍ ທີ່ເພິ່ນໄດ້ສ້າງໄວ້ ຫາວິທີໃນການຕອບແທນ ກໍຄືອຸທິດສ່ວນບຸນກຸສົນນີ້ໄປຫາເພິ່ນ ຈຶ່ງເປັນການຕອບບຸນແທນຄຸນຕາມພະພຸດທະສາສະໜາປະການໜຶ່ງ ຄືເມື່ອຮູ້ບຸນຄຸນເພິ່ນແລ້ວເນາະ ຕອບແທນເພິ່ນເນາະ ເພິ່ນຈາກໂລກນີ້ໄປ ເຮົາບໍ່ສາມາດສົ່ງເຂົ້ານ້ຳຊ່ຳປາໄປໄດ້ ມີແຕ່ສ່ວນບຸນກຸສົນເຮົາຈະສົ່ງໄປໄດ້. ຕັ້ງກອງອັດຖະຂຶ້ນນີ້ເນາະ ຖືວ່າເປັນບຸນເປັນກຸສົນ ຂໍໃຫ້ສ່ວນບຸນກຸສົນທີ່ເຮົາພ້ອມພຽງກັນນີ້ ເຮັດສ້າງນີ້ເນາະ ໄປຮອດໄປເຖິງຜູ້ທີ່ໄດ້ກ່າວນາມ ຜູ້ເປັນພໍ່ເປັນແມ່ຂອງຄອບຄົວລູກຫຼານໄຊປັນຍາ ໃຫ້ເພິ່ນໄດ້ເກີດດີເຖິງສຸກ ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າເຖິງສຸກ ຂໍໃຫ້ສຸກຍິ່ງໆຂຶ້ນໄປ ຈົນໄດ້ເຂົ້າສູ່ພະນິບພານ ອັນເປັນອະວະສານອະມະຕະແຫ່ງຄວາມສຸກ ດ້ວຍກັນທຸກຄົນທຸກທ່ານ. ສາທຸ. I will share with you in English a little bit more. So today, the families of Mrs. Savi and Mr. Sompanit, Mrs. Samli, and Mr. Pitak, Mrs. Lakshmi, preparing the offering, which is the eight requisite for the monks, eight requisite, it called ກອງອັດຖະ, ກອງອັດຖະ requisite for the monks. To make merit, to gain the merit. So the merit will arise or the merit will occur due to various things, various actions. In Buddhism, there are 10 bases of wholesome actions or 10 bases of meritorious deed. So one of them, the first one is charity or meritorious deed occur or arise due to charity. So today it's a kind of charity. We offer the eight requisites or the requisite to the Sangha or the communities of monks. By this mind, this consciousness of offering, we relinquish our stinginess and all these bad qualities of our mind and relinquish this to gain the merit by the offering. This is called Dhanamaya, Dhanamaya. The meritorious deed arise due to charity. And when we do the offering, we can do to the monk, because the monk is the first things that come to our mind when we want to do charity. We can do to the needy or the poor or the hospital or the other, like giving to animal and other. But that also have the merit. But the quality of that merit is not, the Buddha said, is not high as giving to the monk. The monk who purify their mind, observing moralities, and by relying on the requisite offering by the lay follower, so that is higher quality by offering to the monk. Since the first is the meritorious deed arise due to charity. The second one, the meritorious deed arise due to ethical conduct or the moral precept. So if we keep five precepts in Buddhism, first, abstaining from killing, second, from stealing, third, from sexual misconduct, fourth, from lying, and fifth, from alcohol, that will lead to indiligence. So, which means it will cause the various things, various disease because of that. So the five precept will, if we observe it, it will gain merit because it will lead to, we will avoid the jail, or we will avoid, because of stealing, you will not get arrest. Because of not do sexual misconduct, you will get the benefit from abstaining from that. We see nowadays the world in chaos because of stealing, because of killing, because of sexual misconduct, and because of alcohol, because of scam, because of lying. And if we all abstaining from that, the benefit we see from that in this world. The third one, the meritorious arise because of meditations or keeping our mind tranquil. So in every day, the mind think of various objects, different things. If that object is good thing, we will happy. If that object is bad things, we will sad, sometimes cry. And if we can be single-minded, tranquility, thinking of the quality, only good deeds of our parents, our mind will calm and we will will calm and be settled and will be very happy. And higher than that, everything of our life as impermanent, suffering and non-self and non-attachment to that, we will be very thankful and we will attain Nibbana as Buddhism. And this is a very short kind of meritorious deed action based. And the other thing is Pattidānamai, the meritorious deeds arise due to the rejoicing in merits and sharing the merits. If we rejoice and share the merits, that merits also will occur to ourselves, like the light of the candle. If we light to the other, the light will be more brighter. So this kind of good deeds that we accumulate will benefit for ourselves and the one who we dedicate to. So today in Buddhism, we believe that those who pay back the gratitude of others, if we know them and we pay back, that is the sign or the characteristic of good or good man or good people. Who don't pay back gratitude, that is a bad kind of bad man, bad person. So today, because of reflecting back the good qualities of their parents, for example, Mr. Paisi, Grandpa Songki, Methao Yi, and others. So because of reflecting their quality, good deed, and we want to pay back. And the Buddha said only meritorious deed that will be able to pay them back. That's why we gather here and do merit today. So may all this merit reach to the one who dedicate to, and may we all rejoice in merit and be happy, be healthy, and be prosperous. May all of you have a long life, healthy life, and whatever you wish, may that wish come true. And all together we say rejoicing in merit by saying sādhu, sādhu, sādhu. Sādhu, sādhu. ອະນຸໂມທະນາການນຳກັນເດີ ສາທຸ. ກ່ອນອື່ນຂ້ານ້ອຍຂໍນ້ອມນະມັດສະການ ພະດູແກ້ວ ປະພັດສະໂລ ປະທານກິດຕິມະສັກ ຍາທ່ານໃຫຍ່ ທອງສະຫວັນ ຈັນທາທິລາດ ວັດພະຍອດແກ້ວ ພ້ອມດ້ວຍຍາທ່ານ ສາລີ ສຸລິນທາ ຈາກວັດໄຊຍະພູມ, ຍາທ່ານ ຄຳແຝງ ແສນປະເສີດ ຈາກວັດປ່າພຸດທະລາວັນ, ຍາທ່ານ ເບ ພຸດທະສອນ ຈາກເມືອງລາວ. ນັບຖື ແລະ ຮັກແພງພໍ່ແມ່ພີ່ນ້ອງທຸກໆທ່ານ. ໃນວັນນີ້ຂ້ານ້ອຍຮູ້ສຶກດີໃຈຫຼາຍ, ພູມໃຈທີ່ມີວັນນີ້ ຂ້ານ້ອຍຕັ້ງໃຈມາແລ້ວ ແລະ ໄດ້ທຳທີ່ສິ່ງໃນຕົວເອງຢາກທຳ ກໍຄືຈຸດປະສົງຢາກຕັ້ງບຸນ ເຮັດບຸນຫາພໍ່ແມ່ ແລະ ກໍມື້ລາງທ່ານໄພສີ ຜູ້ເປັນພໍ່ຂອງລູກໆ. ແລະ ຫວ່າງ 2 ເດືອນມານີ້ ຂ້ານ້ອຍກໍໄດ້ຮັບຂ່າວຈາກເມືອງຈີນ ທີ່ວ່າມີອ້າຍໃຫຍ່ເພິ່ນໄດ້ເສຍຊີວິດດ້ວຍໂລກພະຍາດຂອງຜູ້ກ່ຽວເອງ. ຂ້ານ້ອຍກໍເລີຍໄດ້ເຮັດພ້ອມກັນເລີຍໃນຊຸດນີ້ ຂ້ານ້ອຍ ແລະ ຫຼັງຈາກນັ້ນກໍມີຄອບຄົວທ່ານເອບ ຍານາງສຳລີ ຈາກແຄນເບີຣາ ເພິ່ນກໍມີສັດທາໄດ້ເຮັດຫາຍາພໍ່ຍາແມ່ເພິ່ນ ແລະກະຍານາງສົມຈິດ ແລະກະເອັດດີ້ ອຸດົມວິໄລ ລູກຊາຍເພິ່ນເນາະ ຂ້ານ້ອຍໄດ້ເຮັດລວມກັນ. ແລ້ວບັດນີ້ລະຂໍໃຫ້ຜົນບຸນໃນເຮັດມື້ນີ້ ພວກເຮົາໄດ້ຕັ້ງໃຈນີ້ ຂໍໃຫ້ໄປຮອດໄປເຖິງເພິ່ນ. ຖ້າເພິ່ນຕົກທຸກກໍຂໍໃຫ້ເພິ່ນໄດ້ພົ້ນທຸກ, ຖ້າເພິ່ນສຸກແລ້ວກໍຂໍໃຫ້ສຸກຍິ່ງຂຶ້ນໄປ. ຂໍໃຫ້ຜົນບຸນທີ່ພວກຂ້ານ້ອຍໄດ້ຕັ້ງໃຈທຳໃນວັນນີ້ ຈົ່ງສະທ້ອນຍ້ອນກັບຄືນມາຫາຄອບຄົວ ແລະກະແຂກ ພວກພໍ່ແມ່ພີ່ນ້ອງທຸກໆທ່ານ ຈົ່ງໄດ້ບຸນນຳກັນທຸກໆທ່ານເນາະ ຂ້ານ້ອຍ. ຂໍໂທດຂ້ານ້ອຍ ເພາະວ່າຕາກໍບໍ່ເຫັນຮຸ່ງປານໃດ. ຂໍຄຳອວຍພອນໜ້ອຍໜຶ່ງ. ສຸກໃດທີ່ລ້ຳເລີດ, ພອນໃດທີ່ປະເສີດ, ຂໍຈົ່ງບັງເກີດແກ່ພໍ່ແມ່ພີ່ນ້ອງທຸກໆທ່ານເນາະ ຂ້ານ້ອຍເນາະ. ຖ້າສິ່ງໃດທີ່ຜິດພາດກໍຂໍອະໄພນຳທຸກໆທ່ານ ຂ້ານ້ອຍ. ຂໍ ອັນນີ້ພິເສດ ຂ້ານ້ອຍ. ລາຍການພິເສດ ຂ້ານ້ອຍເຮັດບຸນໃນວັນນີ້ ມີໝູ່ເພື່ອນ ພີ່ນ້ອງຍາດ ເອື້ອຍອ້າຍນ້ອງໆທັງຫຼາຍ ໄດ້ບໍລິຈາກທຳອາຫານ ແລະ ຂອງຫວານມານຳຂ້ານ້ອຍ 14 15 ທ່ານ ຂ້ານ້ອຍຊິອ່ານໃຫ້ຟັງ. ໜຶ່ງ ຄອບຄົວສັກປະສິດ ປ້າທອນ ພ້ອມດ້ວຍລູກໆຂອງເພິ່ນ ໄດ້ເຮັດລາບເປັດໃຫ້ຊາມໜຶ່ງ. ຄອບຄົວທີສອງແມ່ນແສນພູມີ ນຳພາໂດຍຍາເອື້ອຍນວນ ເພິ່ນໄດ້ເຮັດຊຸບໝາກມີໃຫ້. ຄອບຄົວທີສາມແມ່ນຄອບຄົວສີອັກກະສອນ ແຄມບາທາວ ເພິ່ນກໍໄດ້ມີລູກໃພ້ ລູກສາວເພິ່ນເຮັດຂອງຫວານໃຫ້ ແລ້ວກໍຂົ້ວໜໍ່ໄມ້ໃຫ້ຫຼາຍຢ່າງຂ້ານ້ອຍ. ແລ້ວກໍຍານາງພັນ ສົ້ມໝູ ສົ້ມຜັກ ແລະ ຍານາງມວຍເກ້ຍ ນ້ອງນຸ່ງເຮົານີ້ ໄດ້ເຮັດນ້ຳຫວານບົວລອຍໃຫ້ໝໍ້ໃຫຍ່ໝໍ້ໜຶ່ງ. ຍານາງອຸ່ນ ແຈ່ວບອງ ແຈ່ວປາແດກ ຍາເອື້ອຍເຮືອນທອງ ຂົ້ວໝີ່ລາວສອງຖາດ ຍາເອື້ອຍມຸດ ຖົ່ວແປບໜຶ່ງຖາດ ນາງຄຽມ ເຂົ້າໜົມໜຽວແດງ ແມ່ກະລັນ ເຂົ້າໜົມດອກລັກເລ່ ດອກບົວ ຍາເອື້ອຍວົງປະເສີດເຮົາ ສົ້ມໝູອີກ ໃຜອີກ ເຂົ້າໜົມໝໍ້ແກງ ຍານາງພອນ ສີໂສພາ ສອງສາມຖາດຂ້ານ້ອຍ. ຄະນະ Beautiful Mom ຍານາງຕຸ້ຍ ແລະ ທ້າວແມວ ອັນນີ້ປະຈຳຂອງວັດຂອງເຮົາ ກໍຄືແມ່ນນ້ຳ ເພິ່ນບໍລິຈາກນ້ຳທຸກງານບຸນເລີຍຂ້ານ້ອຍ. ແລະ ກໍຍານາງອິດ ນ້ຳຫວານເຂົ້າລອດຊ່ອງ ຮ້ານອັນຫຍັງກໍໂກເດັນໄລ ທາງຫຼັງນີ້ຂ້ານ້ອຍ ເພິ່ນກໍໄດ້ເຮັດເຂົ້າລອດຊ່ອງມາທານນຳຂ້ານ້ອຍ. ແລະ ຍານາງແກ້ວ ໂສດາລັກ ກໍໄດ້ເຮັດອັນວຸ້ນມາອີກຂ້ານ້ອຍ. ລວມແລ້ວກໍ 15 ທ່ານດ້ວຍກັນຂ້ານ້ອຍ ທີ່ວ່າເຮັດຂອງມາທານນຳຂ້ານ້ອຍມື້ນີ້. ຂໍໃຫ້ພວກເພິ່ນຈົ່ງມີຄວາມສຸກຄວາມຈະເລີນ. ພູມໃຈທີ່ສຸດເລີຍຂ້ານ້ອຍມື້ນີ້. ຄັນສິ່ງໃດຜິດພາດກໍຂໍໂທດຂໍອະໄພເນາະຂ້ານ້ອຍເນາະ. ທຸກທ່ານຂໍຢູ່ຮັບປະທານອາຫານນຳກັນເນາະ. ສາທຸ ເອົາບຸນນຳກັນ. ສາທຸ ສາທຸ ອະນຸໂມທາມິ. ອຸປັດຖະວາຍະທຳມິໂນ ອຸປາສິດຖວາ ນິລຸດສັນຕິ ເຕສັງ ອຸປະສະໂມ ສຸໂຂ ອະນິດຈາວັດທັງສິ້ນ ອະເວລາ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີເວນແກ່ກັນແລະກັນເລີຍ. ສັບເພສັດຕາ ສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນໝົດທັງສິ້ນ ອະພະຍາປັດສາ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ບຽດບຽນຊຶ່ງກັນແລະກັນເລີຍ. ສັບເພສັດຕາ ສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນໝົດທັງສິ້ນ ອະນີຄາ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ສັບເພສັດຕາ ສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນໝົດທັງສິ້ນ ສຸຂີອັດຕານັງ ປະລິຫາຣັນຕຸ ຈົ່ງມີຄວາມສຸກກາຍສຸກໃຈ ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນນັ້ນດ້ວຍເຖີດ. ສັງຄັງ ສະລະນັງ ຄັດສາມິ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດທາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ເອົາ ສະບາຍດີເນາະທ່ານຜູ້ຊົມເນາະ ກໍຟັງສຽງສູດສຽງເທດໄປນຳ ແລະກໍຟັງສຽງພາກໄປນຳເນາະທ່ານຜູ້ຊົມ. ແລະກໍເປັນພາບບັນຍາກາດທີ່ທາງຄະນະເຈົ້າພາບ ຄະນະຜູ້ໃຈບຸນທຸກທ່ານທຸກຄົນກຳລັງໃສ່ບາດເນາະທ່ານຜູ້ຊົມເນາະ ໃສ່ບາດ ເອີ້ນອີກຢ່າງໜຶ່ງວ່າຕັກບາດເນາະ ຈະເວົ້າຕັກບາດກໍໄດ້ ໃສ່ບາດກໍໄດ້. ແລ້ວແຕ່ຜູ້ຊິເອີ້ນເນາະ. ຈະເຫັນໄດ້ວ່າຄົນມາຫຼາຍໆເນາະ ທ່ານຜູ້ຊົມ ເຫັນແລ້ວກໍປຶ້ມປີຕິເນາະ ປຶ້ມປີຕິ ດີໃຈນຳທ່ານເຈົ້າພາບເນາະ ທີ່ມີບຸນບາລະມີຢ່າງກວ້າງຂວາງ ເອີ້ນວ່າບຸນຫຼາຍເນາະ ບຸນຫຼາຍສາຍຍາວ ນີ້ແຫຼະເພິ່ນວ່າບຸນຫຼາຍສາຍຍາວ ສາຍກໍຄືສາຍສຳພັນ ສາຍສຳພັນ ສາຍບຸນເນາະ ສາຍບຸນ ສາຍບຸນນີ້ຕັດບໍ່ຂາດທ່ານຜູ້ຊົມ ຖືວ່າຍິ່ງທຳບຸນຫຼາຍປານໃດ ສາຍບຸນກໍຍິ່ງຍາວໄປຕະຫຼອດເນາະ ຍາວໄປເລື້ອຍໆ ກໍເບິ່ງໄປພ້ອມທ່ານຜູ້ຊົມ ເບິ່ງຄລິບວິດີໂອໄປພ້ອມ ແລ້ວກໍຟັງສຽງພາກໄປພ້ອມເນາະ ກໍອະນຸໂມທະນາເບິດທຸກທ່ານທຸກຄົນເດີ ທີ່ມາຮ່ວມເນາະ ທີ່ມາຮ່ວມບຳເພັນບຸນ ບຳເພັນບຸນກຸສົນ ນີ້ແຫຼະເພິ່ນວ່າທຳບຸນຮ່ວມຊາດ ຕັກບາດຮ່ວມຂັນ ກິນນ້ຳຮ່ວມທ່າ ກິນປາຮ່ວມກ້າງ ມາສົມມາສ້າງຮ່ວມກັນ ດົນໆຊິໄດ້ເຫັນໜ້າເຫັນຕາກັນທ່ານຜູ້ຊົມເນາະ ອັນນີ້ກໍຄືຄວາມສະໝານສາມັກຄີ ຄວາມຮັກຄວາມແພງ ຄວາມມີຈິດໜຶ່ງໃຈດຽວ ເອີ້ນວ່າເຮົາໄດ້ເກີດໃນໂລກຮ່ວມຊາດ ມີຊີວິດຮ່ວມໂລກ ໝັ່ນສ້າງສະສົມບຸນໄວ້ຫຼາຍໆທ່ານຜູ້ຊົມ. ທ່ານຜູ້ໃຈບຸນທຸກທ່ານເນາະ ເອີ້ນວ່າງານນີ້ເກືອບຈະເຫັນເບິດ ເກືອບຈະເຫັນທຸກທ່ານທຸກຄົນ ຜູ້ໃດມາກໍຈະເຫັນໜ້າ ສຳລັບຜູ້ທີ່ບໍ່ມາກໍບໍ່ເຫັນ ໄປຖ້າເບິ່ງ ໄປກົດລອບກົດໄລເອົາຢູ່ຕາມເຟສບຸກເດີທ່ານຜູ້ຊົມເດີເນາະ ເພາະວ່າຊຸມື້ນີ້ທາງຍາພໍ່ຍາແມ່ເຮົາເພິ່ນກໍຫຼິ້ນເຟສບຸກເກັ່ງເດ້ ຫຼິ້ນເຟສບຸກເກັ່ງເນາະ ຕອບຄອມມົກຄອມເມັນ ກົດໄລກົດແຊ ຖືວ່າມີການພັດທະນາອັບເກຣດຊີວິດເນາະ. ຍຸກປັດຈຸບັນເປັນຍຸກໄຮເທັກທ່ານຜູ້ຊົມ ຍຸກ AI ຍຸກ AI ເປັນຍຸກທີ່ທັນສະໄໝ ຜູ້ໃດຫຼິ້ນເຟສບໍ່ເປັນ ຫຼິ້ນໂທລະສັບບໍ່ເກັ່ງ ໂອ້ຍ ຖືວ່າບໍ່ທັນໝູ່ ບໍ່ທັນໝູ່ເນາະ ບໍ່ທັນລູກທັນຫຼານເດ້ ລູກຫຼານເຮົາຊຸມື້ນີ້ ໂອ້ຍ ອາຍຸບໍ່ຮອດປີນີ້ກໍຖືວ່າຫຼິ້ນໂທລະສັບໄດ້ລະ ຖືວ່າເກັ່ງເນາະ ໄປຕາມຍຸກທ່ານຜູ້ຊົມ ໄປຕາມຍຸກເນາະ ເຮົາຊິມາປຽບທຽບແບບນີ້ ມັນກໍບໍ່ໄດ້ ມັນຈະກິນປຽບສຳລັບຜູ້ທີ່ຫຼິ້ນບໍ່ເປັນ ເອົາ ຈັ່ງໃດກໍຄ່ອຍຮຽນຮູ້ສຶກສາໄປທ່ານຜູ້ຊົມເນາະ ເອົາ ກໍເບິ່ງພາບບັນຍາກາດໄປພ້ອມທ່ານຜູ້ຊົມ ນີ້ກໍເປັນພາບລວມໆທີ່ຂ້າພະເຈົ້າໄດ້ບັນທຶກພາບໄວ້ໃຫ້ຍາພໍ່ຍາແມ່ເຮົາ ຜູ້ທີ່ກຳລັງຕິດຕາມຮັບຊົມຢູ່ເນາະ ບາງຄູ່ບາງຄົນວ່າ ໂອ້ຍ ໄດ້ມາເຫັນຮູບພາບຕົວເອງໃນຄລິບວິດີໂອນີ້ກໍດີອົກດີໃຈ ດີອົກດີໃຈ ພູມໃຈ ບາງຄົນວ່າ ໂອ້ ຂອບໃຈເດີທີ່ຖ່າຍໃຫ້ ຖ່າຍໃຫ້ງາມ ເພິ່ນວ່າ ບາງຄົນກໍຍ້ອງ ຖ່າຍເກັ່ງແທ້ ເຮັດນັ້ນເຮັດນີ້ເກັ່ງແທ້ ເກັ່ງເນາະ ເອົາ ມາຮອດຊຸມື້ນີ້ໄດ້ກໍຍ້ອນເຂົ້າປັ້ນຂອງຍາພໍ່ຍາແມ່ຫັ້ນແຫຼະເນາະ ອຸປະຖາກ ອຸປະຖຳເນາະ ໃນຕອນນຸ່ງຜ້າກະສາວະພັດ ເອີ້ນວ່າຕອນຢູ່ໃນວັດ ບໍ່ລືມບຸນລືມຄຸນຍາພໍ່ຍາແມ່ເຮົາ ໄປຢູ່ໃສກໍຕາມເນາະ ຍາພໍ່ຍາແມ່ເຮົາ ຂ້າພະເຈົ້ານີ້ມັກທັກທາຍສະບາຍດີ ເຫັນຍາພໍ່ຍາແມ່ແລ້ວກໍທັກທາຍສະບາຍດີ ເຖິງວ່າຈະຮູ້ຈັກຫຼືບໍ່ຮູ້ຈັກ ເຮົາກໍບໍ່ສົນໃນຈຸດນັ້ນເນາະ ສົນແຕ່ວ່າ ຄົນເຮົານີ້ເຫັນໜ້າເຫັນຕາກັນແລ້ວທັກທາຍສະບາຍດີກັນ ເອີ້ນວ່າເຮົາເຫັນກັນຍ້ອນວ່າເຮົາມີບຸນ ເອີ້ນວ່າບຸນສຳພັນທ່ານຜູ້ຊົມ ບຸນສຳພັນ ຄັນເຮົາບໍ່ມີບຸນເຮົາກໍບໍ່ເຫັນກັນ ອັນນີ້ເອີ້ນວ່າເຮົາມີບຸນ ມີບຸນມີວາດສະໜາ ເຮົາຈຶ່ງໄດ້ເຫັນກັນ ເຫັນກັນແລ້ວພົບໜ້າພໍ້ຕາກັນ ໄດ້ຍິ້ມໄດ້ຫົວ ໄດ້ເວົ້າໄດ້ຈາ ອັນນີ້ກໍຖືວ່າຍິ່ງເພີ່ມບຸນຂຶ້ນອີກ ມີບຸນແລ້ວກໍຍິ່ງເພີ່ມບຸນ ກໍຄືທາງຍາພໍ່ຍາແມ່ເຮົາ ທີ່ທຸກທ່ານທຸກຄົນເຫັນໃນຂະນະນີ້ລະ ຍິ້ມແຍ້ມແຈ່ມໃສ ເບີກບານມ່ວນຊື່ນ ໂອ້ຍ ເຫັນແລ້ວກໍປື້ມປີຕິ ອັນນີ້ເອີ້ນວ່າພວກເຮົາມາຮ່ວມກັນດ້ວຍບຸນທ່ານຜູ້ຊົມ ມີແຕ່ບຸນເທົ່ານັ້ນທີ່ຈະເອີ້ນວ່າເປັນສາຍສຳພັນ ສາຍແໜ້ນ ເປັນສາຍກອດກ່ຽວປະສານຈິດປະສານໃຈ ເຮັດໃຫ້ພວກເຮົາໄດ້ມາພົບພໍ້ກັນອີກຄັ້ງໜຶ່ງເນາະ. ກໍຄິດເບິ່ງວ່າທຸກທ່ານທຸກຄົນກໍຢູ່ຄົນລະຫົນລະແຫ່ງ ຄົນລະແຂວງ ຄົນລະທະວີບ ຄົນລະປະເທດ. ບາງຜູ້ບາງຄົນກໍເກີດຢູ່ໃຕ້ ບາງຜູ້ບາງຄົນກໍເກີດຢູ່ເໜືອ ບາງຜູ້ບາງຄົນກໍເກີດຢູ່ອົດສະເຕຣເລຍ ບາງຜູ້ບາງຄົນກໍເກີດຢູ່ລາວ ຢູ່ໄທ ຈັ່ງຊີ້ ເມກອກ ເມກາ. ແຕ່ໃນທີ່ສຸດເຮົາກໍມາເຫັນກັນຢູ່ວັດພະຍອດແກ້ວ ທ່ານຜູ້ຊົມ. ອັນນີ້ກໍຍ້ອນບຸນ ຍ້ອນບຸນ ຍ້ອນກຸສົນ ຍ້ອນບາລະມີເດີ ທ່ານຜູ້ຊົມເດີ ເນາະ. ຂ້າພະເຈົ້າກໍຖືວ່າເປັນລູກຫຼານຂອງພໍ່ແມ່ເຮົາ ຈັ່ງໃດຈັ່ງໃດເຮົາກໍຮັກແພງກັນໄວ້ ຮັກກັນໄວ້ຄືເຂົ້າໜຽວໜຶ້ງໃໝ່ ທ່ານຜູ້ຊົມ. ຢ່າສູ່ເພແຕກມ້າງຄືນ້ຳຖືກເຂົ້າໜຽວ ເພິ່ນວ່າ. ຮັກກັນໄວ້ຄືສາຍໂທລະເລກ ເກີດເມື່ອຍາມຄິດຮອດຍັງຊິໄດ້ອາໂລເຈາະເຈາະ ຖາມຂ່າວ ຖາມຂ່າວຂ່າວກັນ ຖາມສຸກທຸກດິບ ທ່ານຜູ້ຊົມ. ນີ້ຄົນລາວເຮົາ ຄົນລາວເປັນຄົນມີນ້ຳໃຈ ຄົນໄທເປັນຄົນມີມິດໄມຕີ ມິດໄມຕີ ສາຍສຳພັນທີ່ດີເນາະ ສາຍສຳພັນທີ່ດີ. ພີ່ນ້ອງລາວໄທເຮົາ ລາວໄທ ໄທລາວ ພີ່ນ້ອງຮ່ວມຊາດຮ່ວມເກີດ. ເອົາ ອັນນີ້ກໍເປັນພາບລວມໆທີ່ບັນທຶກໄວ້ໃຫ້ທາງຍາພໍ່ຍາແມ່ເຮົາເດີ. ສຳລັບຜູ້ທີ່ບໍ່ມັກເຂົ້າກ້ອງກໍຕ້ອງຂໍອະໄພ ມັນລົບອອກບໍ່ໄດ້. ບາງຜູ້ບາງຄົນເພິ່ນວ່າ ໂອ້ຍ ຢ່າສູ່ຖ່າຍ ຢ່າສູ່ຖ່າຍຂ້ອຍເດີ ຢ່າສູ່ຖ່າຍຂ້ອຍເດີ ກໍມີຄືກັນເນາະ ຄົນທີ່ບໍ່ມັກ. ກໍຕ້ອງຂໍອະໄພທ່ານຜູ້ຊົມເນາະ ຄັນວ່າບໍ່ມັກກໍຕ້ອງຂໍອະໄພເດີ. ສຳລັບຜູ້ທີ່ມັກກໍດີໃຈນຳເນາະ ກໍ 80% ກໍຄືວ່າມັກ ມັກເບິດເນາະ ມັກການຖ່າຍຮູບ ມັກການຖ່າຍວິດີໂອ ລົງຟອກລົງເຟສຈັ່ງຊີ້. ບາງຜູ້ບາງຄົນກໍມັກ ບາງຜູ້ບາງຄົນກໍບໍ່ມັກເນາະ ອັນນີ້ກໍຕ້ອງຂໍອະໄພມາ ນະ ທີ່ນີ້ດ້ວຍເນາະ. ສຳລັບສຽງພາກຂອງຂ້າພະເຈົ້າເນາະ ບາງຜູ້ບາງຄົນກໍຈະມັກ ບາງຜູ້ບາງຄົນກໍບໍ່ມັກ ອັນນີ້ກໍຂ້າພະເຈົ້າກໍຕ້ອງຂໍອະໄພເນາະ ເພາະວ່າມັນກໍ ຄົນເຮົາມັນກໍມີຫຼຽນສອງດ້າມເນາະ ຈະອອກກ້ອຍອອກຂົວກະ ຈະອອກຄວ່ຳອອກຫງາຍກະ ແລ້ວແຕ່ເນາະທ່ານຜູ້ຊົມ ແລ້ວແຕ່ຜູ້ມັກເນາະ. ຂອງກິນຂຶ້ນກັບຜູ້ມັກເນາະ ເພິ່ນວ່າ ປຸກເຮືອນຕາມໃຈຜູ້ຢູ່ ຜູກອູ່ຕາມໃຈຜູ້ນອນ. ມັນກະບັງຄັບກັນບໍ່ໄດ້ ບາງຜູ້ບາງຄົນກະມັກຄົນລະແບບ ຄົນລະແນວ ຄົນລະສະຕາຍ. ບາງຜູ້ບາງຄົນກໍມັກກິນແຈ່ວຈັ່ງຊີ້ ບາງຜູ້ບາງຄົນກໍມັກກິນປົ່ນ ບາງຜູ້ບາງຄົນກໍມັກກິນຕົ້ມ ບາງຜູ້ບາງຄົນກໍມັກກິນຂົ້ວໝີ່ ບາງຄົນກໍມັກກິນຕົ້ມໝີ່ຈັ່ງຊີ້ນະ. ມັນກໍຈິດໃຈມັນບໍ່ຄືກັນທ່ານຜູ້ຊົມ. ຈັ່ງໃດກະ ເຮົາກໍມາເຮັດບຸນທ່ານຜູ້ຊົມ ໃຈກາງໆໄວ້ເດີ. ມັກບໍ່ມັກກໍຢູ່ໃນໃຈທ່ານຜູ້ຊົມເນາະ. ເອົາ ກໍບັນທຶກໄວ້ໄປເລື້ອຍໆທ່ານຜູ້ຊົມ ກໍຟັງສຽງພາກໄປເລື້ອຍໆເດີ. ຈັ່ງໃດກໍໄດ້ລົງເຮືອລຳດຽວກັນແລ້ວ ກໍຖ່າຍບັນທຶກຟັງທ່ານຜູ້ຊົມເນາະ. ເອົາ ເບິ່ງ ຟັງສຽງພິນສຽງເພງໄປເລື້ອຍໆ ທຳບຸນໄປເລື້ອຍໆທ່ານຜູ້ຊົມ. ຕໍ່ໄປແມ່ນຂ້າພະເຈົ້າຈະມາເວົ້າເລື່ອງຄຳວ່າກອງອັດຖະເນາະ ຫຼືວ່າກອງບຸນທີ່ທາງຄອບຄົວຍາແມ່ສະຫວີເພິ່ນໄດ້ຕັ້ງ ທີ່ເຮົາເອີ້ນວ່າເພິ່ນຕັ້ງກອງອັດຖະເນາະ. ຄຳວ່າກອງອັດຖະ ຫຼືວ່າບ້ານເຮົາເອີ້ນວ່າກອງບຸນເນາະ ມັນຈະມີຢູ່ແປດຢ່າງທ່ານຜູ້ຊົມ. ອັນນີ້ຂໍເພີ່ມເຕີມເປັນຄວາມຮູ້ເລັກໆນ້ອຍໆ ສຳລັບຜູ້ທີ່ບໍ່ຮູ້ເນາະ. ມີແປດຢ່າງ ເອີ້ນວ່າບໍລິຂານ ເອີ້ນຊື່ເຕັມໆວ່າອັດຖະບໍລິຂານ ມີແປດຢ່າງ ເຊິ່ງເປັນເຄື່ອງທີ່ໃຊ້ສອຍທີ່ພະສົງສາມາດຄອບຄອງໄດ້ໂດຍບໍ່ຜິດພະວິໄນ ຫຼືວ່າເອີ້ນຢ່າງໜຶ່ງວ່າອັດຖະບໍລິຂານແປດຢ່າງເນາະ. ແມ່ນເຄື່ອງຂອງທີ່ຈຳເປັນສຳລັບການດຳລົງຊີວິດຂອງພະສົງ. ແປດຢ່າງນີ້ມີອັນໃດແດ່ເນາະ? ຂ້າພະເຈົ້າຈະເວົ້າເປັນຂໍ້ໆ ໃຫ້ທ່ານຜູ້ຊົມໄດ້ຟັງນຳກັນເປັນຂໍ້ຄິດເນາະ ເປັນເກັດຄວາມຮູ້ເລັກໆນ້ອຍໆ ສຳລັບຜູ້ທີ່ກຳລັງເບິ່ງຄລິບວິດີໂອນີ້ເນາະ ບໍ່ວ່າຈະເປັນລູກຫຼານເຮົາກໍດີເນາະ ເພື່ອຈະເປັນບົດຮຽນນຳໃຊ້ຕໍ່ໄປ. ຄຳວ່າອັດຖະບໍລິຂານມີຢູ່ແປດຢ່າງ ກໍຄື ອັນທີໜຶ່ງກໍຄື ຜ້າກະສາວະພັດ ຫຼືວ່າຜ້າໄຕຈີວອນເນາະ. ຜ້າສຳລັບພະສົງ ຫຼືວ່າຄູບາອາຈານເພິ່ນໄດ້ນຸ່ງເນາະ ເອີ້ນວ່າຜ້າກະສາວະພັດ. ຜ້າກະສາວະພັດນີ້ຈະມີຜ້ານຸ່ງ ຜ້ານຸ່ງກໍຄ້າຍໆຄືສິ້ນນະທ່ານຜູ້ຊົມ ແລ້ວກໍສັງຄະຕິເນາະ ສັງຄະຕິເພິ່ນເອົາພາດບ່າເນາະ ແລ້ວກໍຜ້າບ່ຽງເນາະ ຜ້າມັດເອິກຈັ່ງຊີ້ນະ. ມັນຈະມີຢູ່ສີ່ຫ້າຢ່າງ ຂ້າພະເຈົ້າກໍບໍ່ຈື່ ເພາະວ່າສິກມາດົນລະເນາະ. ອັນທີສອງກໍຄືບາດທ່ານຜູ້ຊົມ ບາດ ຈື່ໄວ້ເດີ ບາດ ບາດກໍຄືພະສົງເພິ່ນເອົາໄປບິນທະບາດຍາມເຊົ້າ ແລ້ວກະພໍ່ອອກແມ່ອອກເຮົາກະເອົາເຂົ້າເອົາຫຍັງໃສ່ບາດ ເໝືອນກັບພວກເຮົາໄດ້ໃສ່ບາດນີ້ແຫຼະ ເອີ້ນວ່າບາດເນາະ. ອັນທີສາມກໍຄືມີດຕັດ ມີດຕັດໝາຍເຖິງມີດຕັດເລັບຕັດຜົມເນາະ. ສຳລັບບ້ານເຮົາສະໄໝແຕ່ກີ້ນີ້ເພິ່ນຖວາຍມີດຕັດ ສຳລັບພະສົງເພິ່ນກໍຕັດເລັບຕັດຜົມ ຫຼືວ່າຕັດສິ່ງຂອງຕ່າງໆເນາະ. ອັນທີສາມ ອັນທີສີ່ກໍຄືເຂັມ ເຂັມນີ້ກະເວລາຜ້າເພິ່ນຂາດ ເວລາມຸ້ງຂາດ ເວລາເສື່ອຂາດເນາະ ອື່ນໆເນາະ ເພິ່ນກໍຈະຫຍິບ. ເຂັມກໍຈະມີດ້າຍ ຫຼືວ່າຝ້າຍທ່ານຜູ້ຊົມ ບໍ່ແມ່ນແຕ່ເຂັມເດ້ເນາະ ຕ້ອງມີຝ້າຍນຳເນາະ. ອັນທີຫ້າກໍຄືຜ້າຮັດແອວທ່ານຜູ້ຊົມ ຫຼືວ່າພາສາບາລີວ່າປະຄົດແອວເນາະ. ສຳລັບຮັດແອວ ຮັດແອວບໍ່ແມ່ນວ່າໃຫ້ພະເພິ່ນຫຸ່ນດີເດ້ເນາະ ຮັດແອວບໍ່ໃຫ້ຜ້າຫຼຸດທ່ານຜູ້ຊົມເນາະ. ກໍຈະໄດ້ລວມຢູ່ໃນຜ້າກະສາວະພັດ ແຕ່ວ່າເພິ່ນແຍກອອກມາເປັນຜ້າຮັດແອວ. ອັນທີຫົກກໍຄືຜ້າກອງນ້ຳທ່ານຜູ້ຊົມ ຜ້າກອງນ້ຳ ກອງນ້ຳນີ້ເພື່ອຫຍັງ? ສະໄໝແຕ່ກີ້ມັນບໍ່ມີແນວກອງເນາະ ຈະເຮັດໃຫ້ເວລາພະສົງສາມະເນນເພິ່ນດື່ມນອກດື່ມນ້ຳ ມັນຈະມີສັດສາວາສິ່ງຕົກໄປໃນແກ້ວຢູ່ໃນຈອກ ເຮັດໃຫ້ສັດນັ້ນຕາຍ. ສະນັ້ນເພິ່ນຈຶ່ງມີອັນກອງ ກອງນ້ຳເນາະ ແລ້ວກະກອງສຳລັບຂີ້ຫຍອກຂີ້ເຫຍື້ອຈັ່ງຊີ້ນະເນາະ. ອັນທີເຈັດກໍຄືມີດໂກນທ່ານຜູ້ຊົມ ມີດໂກນ ມີດໂກນ ບໍ່ໄດ້ແມ່ນວ່າມີດຢູ່ໃນໂກນເນາະ. ມີດໂກນນີ້ ໂກນກໍໝາຍເຖິງແຖເນາະ ພາສາບ້ານເຮົາເພິ່ນເອີ້ນວ່າໂກນ ຫຼືວ່າເວົ້າພາສາປັດຈຸບັນວ່າແຖ ແຖຜົມທ່ານຜູ້ຊົມ. ມີດໂກນນີ້ເອົາໄວ້ແຖຜົມ ເພາະວ່າພະນີ້ເພິ່ນຈະແຖຜົມທຸກໆເດືອນໜຶ່ງ ແຖເທື່ອໜຶ່ງ ບາງບ່ອນເພິ່ນກໍແຖທຸກໆ 15 ມື້ທ່ານຜູ້ຊົມ. ສັງເກດວ່າພະນີ້ຈະບໍ່ຄ່ອຍຈະມີຜົມເນາະ ຕ້ອງຂໍອະນຸຍາດນຳເພິ່ນເດີ. ແລະອັນສຸດທ້າຍກໍຄື ອັນສຸດທ້າຍນີ້ແມ່ນຫຍັງທ່ານຜູ້ຊົມ? ຈະມາສະຫຼຸບແບບງ່າຍໆ ເພື່ອບໍ່ໃຫ້ທ່ານຜູ້ຟັງງົງເນາະ ວ່າອັດຖະບໍລິຂານແປດນີ້ມີຫຍັງແດ່. ສະຫຼຸບງ່າຍໆ ຄຳວ່າອັດຖະບໍລິຂານ ຄຳວ່າອັດຖະເນາະ ແປວ່າເລກແປດເນາະ, ບໍລິຂານແປວ່າເຄື່ອງໃຊ້ສອຍທີ່ຈຳເປັນສຳລັບພະພິກຂຸສົງ. ນີ້ກໍຍາແມ່ລຳໄພກຳລັງໃສ່ບາດ ຍິ້ມຫວານນະຍາແມ່ລຳໄພ. ເອົາ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີແມ່ເອີຍ. ຍາແມ່ວົງ ພູປະເສີດ ໃສ່ບາດໃສ່ພົກ ຈຳສິນປະຈຳເດ້ ເພິ່ນນີ້ກໍໄດ້ເນາະ. ເອົາ ໂມທະນາເດີຍາແມ່ເດີ ບຸນຄ້ຳນຳສູ່ຍາແມ່ດາເນາະ. ໃສ່ບາດໃສ່ພົກ ເອົາ ໃສ່ບາດໄປເລື້ອຍໆ ທ່ານຜູ້ຊົມ ເບິ່ງຟັງສຽງພາກໄປເລື້ອຍໆ ອະນຸໂມທະນາບຸນໄປເລື້ອຍໆ. ຂໍໃຫ້ທຸກທ່ານທຸກຄົນໄດ້ບຸນໄດ້ກຸສົນເຕັມເມັດເຕັມໜ່ວຍ ເອົາບຸນເອົາກຸສົນໄປຝາກລູກຝາກຫຼານເດີທ່ານຜູ້ຊົມເອີຍ. ພະເຈົ້າຈະມາເວົ້າງ່າຍໆ ເພື່ອໃຫ້ພວກເຮົາຈຳງ່າຍໆເນາະ ກ່ຽວກັບກອງອັດຖະບໍລິຂານ. ສະນັ້ນໃນກອງບຸນ ຫຼືວ່າກອງອັດຖະນີ້ ເຮົາຈື່ງ່າຍໆ ກໍຄື ຜ້າມີສີ່ ເຫຼັກມີສາມ ນ້ຳມີໜຶ່ງເນາະ. ອີກເທື່ອໜຶ່ງ ຜ້າມີສີ່ ເຫຼັກມີສາມ ນ້ຳມີໜຶ່ງ. ອັນນີ້ຈື່ແບບງ່າຍໆເດີ ຂາດຕົວໃດຕົວໜຶ່ງນີ້ບໍ່ໄດ້ເດີທ່ານຜູ້ຊົມ. ຜ້າມີສີ່ນີ້ມີຫຍັງ? ຜ້ານີ້ກໍມີຢູ່ຜ້າສະບົງ ຜ້າຈີວອນ ຜ້າສັງຄະຕິ ຫຼືວ່າຜ້າປະຄົດແອວເນາະ ມີຢູ່ສີ່ຢ່າງ. ເຫຼັກມີຫຍັງແດ່? ເຫຼັກສາມຢ່າງ ກໍຄືມີບາດ ມີມີດໂກນ ມີເຂັມ. ນ້ຳກໍຄື ເອີ້ນວ່າ ບ້ານເຮົາເອີ້ນວ່າຫຍັງ? ອັນກອງນ້ຳ ອັນກອງນ້ຳ ທະລະກົດບໍ? ອັນນີ້ຂ້າພະເຈົ້າບໍ່ຈື່ໂຕນີ້ເນາະ ຄຳສັບໂຕນີ້. ອັນນີ້ອັນກອງນ້ຳ ເອົາງ່າຍໆ ອັນກອງນ້ຳ ທ່ານຜູ້ຊົມເນາະ. ອັນນີ້ຄືມີແປດຢ່າງ ທ່ານຜູ້ຊົມ ມີແປດຢ່າງ. ມັນຈະມີການນັບເລກໃນພາສາບາລີ ຕົວຢ່າງວ່າ ເອກະ ໜຶ່ງ ທະວິ ສອງ ຕິ ນິຕິເນາະ ສາມ ຈະຕຸ ສີ່ ປັນຈະ ຫ້າ ສັດຖັງ ຫົກ ສັດຕະ ເຈັດ ອັດຖະ ແປດເນາະ ຮອດເລກແປດ ທ່ານຜູ້ຊົມ. ຄືເຮົາອາລາທະນາສິນຫ້າແຫຼະ ມະຍັງພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະສະຫະ ປັນຈະ ເຫັນບໍ່ ປັນຈະ ແປວ່າຫ້າ. ມັນເປັນພາສາບາລີທີ່ວ່າສັບສົນ ທ່ານຜູ້ຊົມ ເຮົາຕ້ອງໄດ້ສຶກສາໜ້ອຍໜຶ່ງເນາະ ເຮົາຈຶ່ງຊິເຂົ້າໃຈກ່ຽວກັບຄຳສັບປະເພດນີ້ເນາະ. ເອົາ ອັນນີ້ກໍເປັນເກັດຄວາມຮູ້ເລັກໆນ້ອຍໆ ທີ່ເອົາມາຝາກມາຕ້ອນທ່ານຜູ້ຊົມເດີ ທ່ານຜູ້ຟັງທີ່ກຳລັງເບິ່ງກຳລັງຊົມໃນຂະນະນີ້ ຫວັງວ່າຈະໄດ້ຄວາມຮູ້ ແລະກໍໄດ້ເບິ່ງພາບແຫ່ງບຸນ ພາບແຫ່ງກຸສົນເນາະ. ຈັ່ງໃດກໍຂໍອະນຸໂມທະນາບຸນນຳເດີ ນີ້ນະ. ເອົາ ສິ່ງທີ່ກ່າວໄປນັ້ນ ບາງເທື່ອມັນອາດຈະຄາດເຄື່ອນເນາະ ກໍຕ້ອງຂໍອະໄພນຳຜູ້ຮູ້ນັກປາດເມທີ. ນີ້ກໍເກັບພາບບັນຍາກາດເລັກໆນ້ອຍໆເນາະ ເພື່ອເປັນຄວາມຊົງຈຳ. ໃຫ້ແມ່ເຮົາຍິ້ມງາມໆ ເບິ່ງຜູ້ໃດກໍຍັງໜຸ່ມລະອໍລະອໍ. ບໍ່ປານໃດ. ຕ້ອງບອກໃໝ່ໆເລີຍໆ ບໍ່ໄດ້ຢ້ານເກົ່າອີກແລ້ວ ແມ່ຕູ້ເອີຍ ຫຼາຍຈັກຄົນແລ້ວ. ເອົາ ຕໍ່ໄປກໍໄປຟັງຄວາມຮູ້ສຶກຂອງທ່ານເຈົ້າພາບເພິ່ນເນາະ ທີ່ຈັດງານໃນມື້ນີ້ ຍາແມ່ສະຫວີ ໄຊປັນຍາ ເພິ່ນຈະມາກ່າວຄວາມຮູ້ສຶກ ຄວາມຂອບອົກຂອບໃຈເນາະ. ຕໍ່ໄປກໍໄປຟັງສຽງເພິ່ນເນາະ. ວັນເກີດຂ້າພະເຈົ້າເປັນມື້ທີ່ຂ້າພະເຈົ້າມາໄດ້ເຮັດບຸນຢູ່ວັດ ໄດ້ຕັ້ງກອງບຸນສີ່ກອງ ຫາພໍ່ແມ່ ຫາທ່ານໄພສີ ຜູ້ເປັນພໍ່ຂອງລູກ ແລະກະພີ່ນ້ອງທຸກໆທ່ານທີ່ໄດ້ເຮັດມີຊື່ລົງມານັ້ນ ຂໍໃຫ້ໄປຮອດໄປເຖິງເພິ່ນ ຄັນເພິ່ນຕົກທຸກໃຫ້ພົ້ນທຸກ ຄັນເພິ່ນສຸກກໍຂໍໃຫ້ສຸກຂຶ້ນໄປ ແລ້ວກໍພິເສດກໍທີ່ສຸດກໍຄືຂອບໃຈ ຂອບໃຈນຳພໍ່ແມ່ພີ່ນ້ອງທີ່ມາເປັນເຈົ້າພາບນຳພວກຂ້າ 15 ທ່ານດ້ວຍກັນ ຂໍໃຫ້ຈົ່ງບຸນນີ້ຈົ່ງເປັນວັນສຸກສູ່ເພິ່ນ ໃຫ້ເພິ່ນມີຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນຕະຫຼອດໄປເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີຄວາມສຸກຄວາມຈະເລີນໃນສິນໃນທຳ ສາທຸ ຂໍຂອບອົກຂອບໃຈຫຼາຍໆ ທຸກໆທ່ານ ອັນໃດຜິດພາດ ຂ້າພະເຈົ້າຂໍໂທດຂໍອະໄພເນາະ ຂອບໃຈ ຂອບໃຈຄ່ະ ສາທຸ ໂອເຄ thank you. ເອົາ ຜ່ານໄປເມື່ອກີ້ນີ້ກໍເປັນການກ່າວຄຳຂອບອົກຂອບໃຈຈາກປະທານຫຼັກເນາະ ກໍຄືຍາແມ່ສະຫວີ ໄຊປັນຍາ ໄດ້ກ່າວຄຳຂອບອົກຂອບໃຈມາຍັງແຂກທາງໄກ ໄທທາງອື່ນທີ່ມາຮ່ວມບຸນສິນກິນທານ ເພິ່ນກໍໄດ້ກ່າວໄປແລ້ວເນາະ. ອັນໃດມັນຂາດຕົກບົກຜ່ອງ ເພິ່ນວ່າກໍຕ້ອງຂໍອະໄພ, ອັນໃດມັນບໍ່ພຽງບໍ່ພໍກໍຕ້ອງຂໍອະໄພ, ບໍ່ວ່າຈະເປັນອາຫານ ການຢູ່ການກິນ. ແຕ່ຕາມຜູ້ຂ້າໄດ້ເຫັນແລ້ວນີ້ວ່າອາຫານການກິນ ໂອ້ຍ ຫຼວງຫຼາຍໄພມາກ, ຈັ່ງໃດກະຈົນອາຫານບໍ່ພໍ ເພາະວ່າຄົນຫຼາຍ ທ່ານຜູ້ຊົມ ຫຼາຍໆ ຫຼາຍແທ້ຫຼາຍວ່າ ບໍ່ຮູ້ວ່າມາແຕ່ໃສເນາະ. ອັນນີ້ກໍດ້ວຍບຸນດ້ວຍກຸສົນດ້ວຍບາລະມີເນາະ, ເບິ່ງການກິນເຂົ້າກິນນ້ຳ ຮັບປະທານອາຫານ ກໍຖືວ່າ ໂອ້ຍ ສາມານສາມັກຄີກັນດີເນາະ. ຈັ່ງໃດກໍດີອົກດີໃຈນຳທ່ານເຈົ້າພາບເພິ່ນເດີ. ແນມເບິ່ງກ້ອງເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ຮະ ໂອ້ ລົງຕັ້ງບໍ? ໂອເຄ. ລູກແມ່ເຂົ້າກ່ອນ. ເຂົ້າໄປ ເຂົ້າໄປ. ແລ້ວລູກຖ່າຍໃຫ້ແມ່ເດີ. ໂອເຄ ສອງ ສາມ ໂອເຄ thank you. ໂອເຄ. ສະບາຍດີ ເຮັດວິດີໂອເດີ. ອ້າວ ພໍດີ ພໍດີ. ພູມອົກພູມໃຈ ປື້ມປີຕິນຳເພິ່ນນີ້ ຍາແມ່ມ້ວຍເຈ້ຍ ຍາແມ່ເພັດນີ້ ບໍ່ຢູ່ບໍ່ເຊົາ ໂດຍ ເຮັດວຽກເຮັດງານ ໂອ້ຍ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ນອນ. ນີ້ກໍເປັນພາບບັນຍາກາດລວມໆ ຖ່າຍໃຫ້ຍາພໍ່ຍາແມ່ເຮົາໄດ້ເບິ່ງໄດ້ຊົມ. ນີ້ຄະນະພະສົງອົງຄະເຈົ້າ ແມ່ສາວີເພິ່ນກໍໄປປະເຄນ ຖາມໄຖ່ຄະນະພະສົງຈາກ ສປປ ລາວ ເພິ່ນກໍຈະເດີນທາງກັບເນາະ. ພະສົງກຳລັງສັນເຂົ້າ ທາງນອກກຳລັງຊຸມແຊວກັນ ທ່ານຜູ້ຊົມ ມ່ວນເບີກບານມ່ວນຊື່ນ ອີ່ມໜຳສຳລານ. ແມ່ເຮົາຖືຈານເລາະ ໂອ້ຍ ເອົາພວກອາຫານເຕັມໂຕະເຕັມຕັ່ງ ເຫັນແລ້ວກໍອອນຊອນ ທ່ານຜູ້ຊົມ ອອນຊອນບຸນ ອອນຊອນກຸສົນ ອອນຊອນດີອົກດີໃຈທີ່ເຮົາຍັງມີຊີວິດ ຍັງມີຊີວາ ໄດ້ນັ່ງກິນເຂົ້າຮ່ວມພາ ກິນປາຮ່ວມກ້າງ ມາສ້າງບຸນຮ່ວມກັນເນາະ. ແມ່ນວ່າດ້ວຍຄວາມປື້ມປີຕິ ຍາແມ່ເຫັນກ້ອງ ໂອ້ຍ ລູກເອີຍ ຖ່າຍຮູບໃຫ້ແມ່ແດ່. ອັນນີ້ຄວາມສຸກຂອງແມ່ໆເຮົາເນາະ ແມ່ໆເຮົາເປັນຕາຮັກ ຕາຮັກເດ້. ເຫັນຢູ່ໃສກະທັກທາຍສະບາຍດີກັນ. ນີ້ແຫຼະຄວາມຮັກຄວາມແພງ ຍາພໍ່ຍາແມ່ເຮົາກິນບໍ່ໝົດເນາະ ເອີ້ນເອົາບຸນ ບຸນກຸສົນເຮົາມີຫຼາຍ. ຍິ່ງເຮັດກໍຍິ່ງໄດ້ ຍິ່ງໃຫ້ກໍຍິ່ງມີ ຍິ່ງທານຍິ່ງໄດ້ ຍິ່ງໃຫ້ຍິ່ງມີ. ທານໄປແລ້ວມັນກໍເປັນຂອງເຮົາຄືເກົ່າ ມັນຫາກໄຫຼຫຼັ່ງເຂົ້າຄືນ້ຳແມ່ນາທີ. ທານໄປແລ້ວມັນກໍເປັນຂອງເຮົາຄືເກົ່າ ມັນຫາກໄຫຼຫຼັ່ງເຂົ້າໝື່ນເທົ່າພັນທະວີ ທ່ານຜູ້ຊົມເອີຍ ໝື່ນເທົ່າພັນທະວີ. ບຸນກຸສົນມັນບໍ່ເບິດ ທ່ານຜູ້ຊົມ ຍິ່ງສ້າງກໍຍິ່ງໄດ້ ຍິ່ງໃຫ້ກໍຍິ່ງມີ ຍິ່ງສ້າງກໍຍິ່ງໄດ້ ຍິ່ງໃຫ້ກໍຍິ່ງມາ ບໍ່ມີເບິດ ທ່ານຜູ້ຊົມ ເຫັນບໍ່? ໂອ້ຍ ກິນເຂົ້າກິນນ້ຳເປັນຕາແຊບຕາຊອຍ ໂອ້ຍ ຂາໄກ່ຈືນໄກ່ ທ່ານຜູ້ຊົມ ຜັດເຜັດ ເຂົ້າ ອີ່ຫຍັງເກາະ ເພິ່ນວ່າລາບກ້ອຍ ຊອຍຊີ້ນ ຂົ້ວໝີ່ ຕຳບັກຫຸ່ງ ຈ້ຳແຈ່ວ ປຶ້ງ ນີ້ ກິນເຂົ້າໄໝ? ເຫັນບໍ່? ນັ່ງກິນຢູ່ໃສກໍສະບາຍ ພີ່ນ້ອງ ບ້ານເຮົານັ່ງກິນຢູ່ບົນດອກບົນໄດ ເຫັນບໍ່? ສະບາຍ ແຊບ ຜູ້ໃດກໍວ່າແຊບ ອາຫານຫຼາຍ ຫຼາຍພາຍມາກ. ເອີຍ ພາບມຸມສູງ ເກັບພາບທິດເດັ່ນ ເກັບພາບໄວ້ເບິດທຸກບ່ອນ ທຸກມຸມ ທຸກແຈ ບໍ່ໃຫ້ເຫຼືອ ທ່ານຜູ້ຊົມ ເກັບໄວ້ເບິດ ເພິ່ນວ່າ ເພາະວ່າເຈົ້າພາບເພິ່ນວ່າ ເອົາໂລດເດີ ອັນໃດຊິຈົບຊິງາມ ເພິ່ນວ່າ ຈັດການໂລດ ກໍຈັດໃຫ້ເຕັມທີ່ເນາະ ຫວັງວ່າຈະຖືກອົກຖືກໃຈ ບໍ່ຫຼາຍກໍໜ້ອຍ ບໍ່ໜ້ອຍກໍຫຼາຍເນາະ. ເຫັນບໍ່? ອາຫານຫວານຄາວ ໂອ້ຍ ສົມບູນ ເພີເຟັກທຸກຢ່າງເນາະ. ເອົາ ສຳລັບການພາກຄລິບວິດີໂອນີ້ກະເຫັນສົມຄວນແກ່ເວລາເນາະ ເວົ້າໄປຫຼາຍມັນຍາວມັນຍືດ ເປີດພຸ້ນໄປຄຳເວົ້າກະແຮງມາ. ກະທ້າຍທີ່ສຸດ ສຸດທ້າຍເນາະ ກະຂ້າພະເຈົ້າໃນນາມຜູ້ບັນທຶກພາບ ກ່ອນອື່ນໝົດກະຕ້ອງຂໍອະໄພສຳລັບຜູ້ທີ່ບໍ່ມັກເຂົ້າກ້ອງເນາະ. ສຳລັບຜູ້ທີ່ມັກກ້ອງຢູ່ແລ້ວກະຂໍອະນຸໂມທະນາ ແລະກະຂໍຂອບອົກຂອບໃຈມາຍັງທ່ານເຈົ້າພາບທີ່ມອບພາລະໜ້າທີ່ນີ້ໃຫ້ຂ້າພະເຈົ້າເປັນຜູ້ບັນທຶກພາບໄວ້ເນາະ ເປັນຄວາມຊົງຈຳ ເປັນເມມໂມຣີ ກະຂໍອວຍໄຊໃຫ້ພອນທຸກທ່ານ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ເງິນໝື່ນຢ່າຂາດແຄນ ເງິນແສນຢ່າຂາດບ້ານ ເງິນລ້ານຢ່າຂາດກະເປົາເດີ. ນອນຫຼັບຝັນດີ ນອນຫຼັບໃຫ້ໄດ້ເງິນພັນ ນອນຝັນໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂຄດ ໂທດຮ້າຍຢ່າພານ ມານຮ້າຍຢ່າຈອງ ອັນວ່າເງິນຫຼືທອງໃຫ້ຫຼັ່ງມາຄືນ້ຳກິນ ຢ່າບົກຈົກຢ່າລົງ. ສຳລັບຄລິບນີ້ກໍຈົບໄວ້ພຽງສ່ຳນີ້ກ່ອນເນາະ. ຂໍຄວາມສຸກສະບາຍດີຈົ່ງບັງເກີດແກ່ທຸກທ່ານທຸກຄົນ. ຂ້າພະເຈົ້າ ເດັ່ນ ວິລະຊົນ ຂໍກ່າວຄຳວ່າ ສະບາຍດີ.